ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທ່ານຜູ້ຊົມຮູ້ບໍ່ວ່າທາດແທ້ຂອງສະຫະລັດອາເມລິກາເປັນແນວໃດເນາະ? ບໍ່ວ່າແຕ່ສະຫະລັດອາເມລິກາແຫຼະທ່ານຜູ້ຊົມ, ບັນດາຊາດຕາເວັນຕົກທັງຫຼາຍນັ້ນ, ທ່ານຜູ້ຊົມຮູ້ບໍ່ວ່າທາດແທ້ຂອງເຂົາເຈົ້າແມ່ນຫຍັງກັນແທ້? ເຂົາເຈົ້າມີທາດແທ້ຄືແນວໃດ? ຂ້າພະເຈົ້າຢາກວ່າແນວນັ້ນເນາະ. ແລະ ມັນມີສິ່ງໜຶ່ງທີ່ມັນເປັນຈຸດເດັ່ນຂອງສະຫະລັດອາເມລິກາ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນນີ້ແຫຼະທ່ານຜູ້ຊົມ. ສະຫະລັດອາເມລິການັ້ນກໍມັກຈະສະແດງທາດແທ້ຂອງຕົນເອງອອກມາໃນລັກສະນະແບບວ່ານາບຂູ່ປະເທດອື່ນຢູ່ສະເໝີ ແລະ ກໍມັກ ເຂົາເອີ້ນວ່າຂົ່ມເພິ່ນຍໍໂຕນະ. ຂ້າພະເຈົ້າຢາກເວົ້າແນວນີ້ເນາະທ່ານຜູ້ຊົມເນາະ. ໂດຍສະເພາະແມ່ນໃນຊ່ວງສົງຄາມໂລກຄັ້ງທີໜຶ່ງກໍດີ, ສົງຄາມໂລກຄັ້ງທີສອງກໍດີເນາະ. ແລະ ຂ້າພະເຈົ້າຈະຍົກຄຳເວົ້າຄຳວ່າເລັກໆນ້ອຍໆເນາະ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້, ເຊິ່ງຄຳເວົ້າເຫຼົ່ານີ້ລ້ວນແລ້ວແຕ່ອອກມາຈາກປາກຂອງຜູ້ນຳສະຫະລັດອາເມລິກາ ແລະ ກໍນັກການເມືອງຂອງສະຫະລັດອາເມລິກາທັງນັ້ນທ່ານຜູ້ຊົມ. ເຊິ່ງຄຳເວົ້າດັ່ງກ່າວນັ້ນກໍຄື ໃນເມື່ອກ່ອນນັ້ນສະຫະລັດອາເມລິກາບອກວ່າ ຫວຽດນາມນັ້ນບໍ່ມີສິດທີ່ຈະໂຈມຕີຍົນບັນທຸກລະເບີດຂອງສະຫະລັດອາເມລິກາ ທີ່ເອົາເຂົ້າໄປຖິ້ມໃສ່ປະເທດຫວຽດນາມ ແລະ ກໍປະເທດລາວ. ສະຫະລັດອາເມລິກາກ່າວວ່າ ຫວຽດນາມນັ້ນບໍ່ມີສິດທີ່ຈະໂຈມຕີຍົນບັນທຸກລະເບີດຂອງສະຫະລັດອາເມລິກາ ທີ່ຂົນໄປຖິ້ມໃສ່ປະເທດຫວຽດນາມ ແລະ ກໍປະເທດລາວ. ຖ້າຫາກວ່າປະເທດຫວຽດນາມໂຈມຕີ ຫຼືວ່າຍິງເຮືອ ຫຼືວ່າຍົນຖິ້ມລະເບີດຂອງສະຫະລັດອາເມລິກາ ໃນແຜ່ນດິນຂອງລາວກໍດີ, ໃນແຜ່ນດິນຂອງຫວຽດນາມກໍດີ, ນັ້ນສະແດງວ່າຫວຽດນາມນັ້ນເປັນພວກ ອີ່ຫຍັງເຂົາເອີ້ນວ່າກະຫາຍສົງຄາມ, ເປັນພວກທີ່ຕໍ່ຕ້ານສະຫະລັດອາເມລິກາ. ເພາະສະນັ້ນ ອາເມລິກາມີສິດທີ່ຈະໂຈມຕີປະເທດຫວຽດນາມ. ອັນນັ້ນຄືສະຫະລັດອາເມລິກາກ່າວກັບປະເທດຫວຽດນາມ. ຖັດມາ ສະຫະລັດອາເມລິກາກ່າວຫາໃຫ້ເກົາຫຼີເໜືອວ່າ ເກົາຫຼີເໜືອນັ້ນບໍ່ມີສິດທີ່ຈະໂຈມຕີປະເທດສະຫະລັດອາເມລິກາ. ຖ້າຫາກວ່າເກົາຫຼີເໜືອໂຈມຕີປະເທດສະຫະລັດອາເມລິກາ, ສະແດງວ່າເກົາຫຼີເໜືອນັ້ນເປັນໄພຄຸກຄາມຕໍ່ສະຫະລັດອາເມລິກາ ແລະ ກໍເປັນໄພຄຸກຄາມຕໍ່ພັນທະມິດຂອງສະຫະລັດອາເມລິກາ. ອັນນັ້ນຄືການກ່າວຫາຕໍ່ເກົາຫຼີເໜືອ. ບັດນີ້ ສຳລັບການກ່າວຫາຕໍ່ປະເທດອີຣັກ, ສະຫະລັດອາເມລິກາກ່າວຫາໃຫ້ປະເທດອີຣັກວ່າ ອີຣັກນັ້ນບໍ່ມີສິດທີ່ຈະຄອບຄອງອາວຸດຮ້າຍແຮງ ຫຼືວ່າອາວຸດສະກັດ, ເຊິ່ງອາວຸດສະກັດນັ້ນກໍຖືວ່າເປັນອາວຸດທີ່ມີພິໄສຍິງໄກຂອງປະເທດອີຣັກໃນໄລຍະນັ້ນ. ແຕ່ສະຫະລັດອາເມລິກາບອກວ່າ ອີຣັກບໍ່ມີສິດທີ່ຈະຄອບຄອງອາວຸດເຫຼົ່ານັ້ນ. ພ້ອມກັນນັ້ນກໍຍັງສັ່ງໃຫ້ປະເທດອີຣັກນັ້ນທຳລາຍອາວຸດຮ້າຍແຮງດັ່ງກ່າວນັ້ນຖິ້ມ, ເພາະວ່າມັນບໍ່ຖືກໃຈ ຫຼືວ່າບໍ່ຖືກຕາສະຫະລັດອາເມລິການັ້ນເອງທ່ານຜູ້ຊົມ. ຖັດມາ ສະຫະລັດອາເມລິກາກ່າວຫາໃຫ້ກັບປະເທດລີເບຍວ່າ ປະເທດລີເບຍນັ້ນມີອາວຸດຮ້າຍແຮງໄວ້ໃນຄອບຄອງ ແລະ ກໍສົ່ງເສີມກຸ່ມກໍ່ການຮ້າຍ. ສະຫະລັດອາເມລິກາຈະຍົກກອງທັບເຂົ້າໄປປາບປາມຜູ້ນຳລີເບຍ ແລະ ກໍປາບປາມກຸ່ມກໍ່ການຮ້າຍໃນປະເທດລີເບຍ, ຫ້າມບໍ່ໃຫ້ກອງທັບຂອງລີເບຍນີ້ຕໍ່ສູ້ ຫຼືວ່າຕໍ່ຕ້ານສະຫະລັດອາເມລິກາຢ່າງເດັດຂາດ. ຖ້າບໍ່ປະຕິບັດຕາມຄຳສັ່ງຂອງສະຫະລັດອາເມລິກາ, ລີເບຍຈະກາຍເປັນລັດກໍ່ການຮ້າຍທັນທີທ່ານຜູ້ຊົມ. ອັນນັ້ນຄືກ່ຽວກັບລີເບຍ. ບາດນີ້ສຳລັບປະເທດອີຣານ, ສະຫະລັດອາເມລິການັ້ນກ່າວຫາໃຫ້ປະເທດອີຣານວ່າ ອີຣານນັ້ນບໍ່ຄວນມີໂຄງການນິວເຄລຍ, ອີຣານນັ້ນຄວນລົ້ມເລີກແນວຄິດທີ່ຈະຄອບຄອງອາວຸດທີ່ມີອານຸພາບການທຳລາຍລ້າງສູງ. ຖ້າຫາກວ່າອີຣານນັ້ນຍັງຄົງສືບຕໍ່ ຫຼືວ່າຝືນຄຳສັ່ງຫ້າມຂອງສະຫະລັດອາເມລິການັ້ນ, ອີຣານຈະກາຍເປັນກຸ່ມກໍ່ການຮ້າຍ, ອີຣານຈະກາຍເປັນແກະດຳໃນເວທີໂລກທ່ານຜູ້ຊົມ. ພ້ອມກັນນັ້ນ ອີຣານເອງຍັງກາຍເປັນ ເຂົາເອີ້ນວ່າໄພຄຸກຄາມ ຫຼືວ່າໄພນາບຂູ່ຕໍ່ບັນດາປະເທດພັນທະມິດຂອງສະຫະລັດອາເມລິກາ. ອັນນັ້ນຄືການກ່າວຫາປະເທດຕ່າງໆຂອງສະຫະລັດອາເມລິການັ້ນເອງທ່ານຜູ້ຊົມ. ແຕ່ວ່າສິ່ງທັງໝົດທັງມວນທີ່ສະຫະລັດອາເມລິກາໄດ້ກ່າວຫາໃຫ້ກັບປະເທດນັ້ນປະເທດນີ້ໃນໄລຍະຜ່ານມານັ້ນ, ທັງໝົດນັ້ນແມ່ນເກີດຂຶ້ນກັບສະຫະລັດອາເມລິກາທັງນັ້ນທ່ານຜູ້ຊົມ. ບໍ່ວ່າຈະເປັນອາວຸດທີ່ມີອານຸພາບການທຳລາຍລ້າງສູງນັ້ນ, ສະຫະລັດອາເມລິກາມີເຕັມບ້ານເຕັມເມືອງ, ອາວຸດນິວເຄລຍ ສະຫະລັດອາເມລິກາມີເຕັມບ້ານເຕັມເມືອງ ແລະ ທີ່ສຳຄັນກໍເຄີຍໃຊ້ຖະຫຼົ່ມປະເທດອື່ນມາແລ້ວ, ໂດຍສະເພາະແມ່ນຖະຫຼົ່ມຍີ່ປຸ່ນນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ ການໃຫ້ການສະໜັບສະໜູນ ແລະ ກໍສົ່ງເສີມກຸ່ມກໍ່ການຮ້າຍນັ້ນ ກໍບໍ່ແມ່ນປະເທດອື່ນທ່ານຜູ້ຊົມ ທີ່ໃຫ້ການສະໜັບສະໜູນ ແລະ ກໍສົ່ງເສີມກຸ່ມກໍ່ການຮ້າຍນັ້ນ, ລ້ວນແລ້ວແຕ່ເກີດຈາກນ້ຳມືຂອງສະຫະລັດອາເມລິກາ ແລະກໍພັນທະມິດຂອງສະຫະລັດອາເມລິກາທັງນັ້ນ ທ່ານຜູ້ຊົມ. ເພາະສະນັ້ນ ພວກເຮົາຈຶ່ງສັງເກດເຫັນວ່າ ຄຳເວົ້າຄຳວ່າ ຂໍ້ກ່າວອ້າງ ຂໍ້ກ່າວຫາຕ່າງໆ ທີ່ສະຫະລັດອາເມລິກາໃຊ້ກ່າວຫາປະເທດນັ້ນປະເທດນີ້ ທັງໝົດນັ້ນ ແມ່ນເກີດຂຶ້ນກັບສະຫະລັດອາເມລິກາທັງນັ້ນ ທ່ານຜູ້ຊົມ. ສະຫະລັດອາເມລິກາເປັນຫົວໂປ່ ແລະກໍເປັນເຈົ້າການໃນການຈັດຕັ້ງປະຕິບັດລັດທິເຫຼົ່ານີ້ທັງນັ້ນ ທ່ານຜູ້ຊົມ. ບໍ່ແມ່ນປະເທດອື່ນໃດເປັນໄພຄຸກຄາມຕໍ່ສັນຕິພາບໂລກ, ບໍ່ແມ່ນປະເທດອື່ນມີອາວຸດຮ້າຍແຮງໄວ້ໃນຄອບຄອງ, ມີອາວຸດນິວເຄລຍໄວ້ໃນຄອບຄອງ. ທັງໝົດນັ້ນແມ່ນຢູ່ໃນໂຕຂອງສະຫະລັດອາເມລິກາທັງໝົດ ທ່ານຜູ້ຊົມ. ທີ່ສຳຄັນ ສະຫະລັດອາເມລິການັ້ນເຄີຍໃຊ້ອາວຸດນິວເຄລຍຖະຫຼົ່ມປະເທດອື່ນມາແລ້ວ, ນັ້ນກໍຄືຍີ່ປຸ່ນນັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ປະເທດທີ່ເປັນໄພຄຸກຄາມຕໍ່ສັນຕິພາບໂລກບໍ່ແມ່ນປະເທດອື່ນ, ມັນແມ່ນສະຫະລັດອາເມລິກາຕ່າງຫາກ ທ່ານຜູ້ຊົມ. ສະບາຍດີ.